ພີ່ນ້ອງອາດຈະມອງເຫັນວ່າສະເຕຈຂອງພວກເຮົາກໍຈະແປກຫູແປກຕາໄປໜ້ອຍໜຶ່ງເນາະ ເພາະວ່າທາງພີ່ນ້ອງຊາວສະເປນິດຂອງພວກເຮົາເພິ່ນໄດ້ຈັດສະຖານທີ່ໃໝ່ ເພາະວ່າໃນທີ່ນີ້ພວກເຮົາໄດ້ໃຊ້ຫ້ອງນະມັດສະການນີ້ຮ່ວມກັນກັບຊາວສະເປນິດ ກັບພີ່ນ້ອງຊາວສະເປນິດຂອງພວກເຮົາເນາະ. ແຕ່ເຖິງຢ່າງໃດກໍຕາມ ພວກເຮົາກໍຍັງຢູ່ທີ່ນີ້ຄືເກົ່າ ຍັງເປັນ The New Beginning Laotian Church ຄືເກົ່າເນາະ. ເປັນໃດພີ່ນ້ອງເຮົາ ສະບາຍດີໝົດສູ່ຜູ້ສູ່ຄົນ. ເຮົາຂອບຄຸນພະເຈົ້າທີ່ພວກເຮົາຍັງໄດ້ມີໂອກາດ ແລະ ເວລາໄດ້ເຂົ້າມາສັນລະເສີນຖວາຍພະກຽດແດ່ພະເຈົ້າຂອງພວກເຮົາເນາະ ຕາບໃດທີ່ຍັງເອີ້ນວ່າມື້ນີ້ເນາະ ມື້ນີ້ ພະເຈົ້າໃຫ້ໂອກາດກັບພວກເຮົາທຸກເວລາທີ່ເອີ້ນວ່າມື້ນີ້ ໃຫ້ເຮົາໄດ້ມີໂອກາດທີ່ຈະຮູ້ຈັກກັບອົງພະເຢຊູຄຣິດ ພະຜູ້ໂຜດໃຫ້ພົ້ນຂອງພວກເຮົາ ພະເຈົ້າອົງຍິ່ງໃຫຍ່ ຜູ້ສ້າງຟ້າສະຫວັນ ແລະ ແຜ່ນດິນໂລກ. ພີ່ນ້ອງທີ່ຮັກ ວັນນີ້ພວກເຮົາກໍຈະໄດ້ຍິນໄດ້ຟັງພະວັດຈະນະຮ່ວມກັນ. ສຳລັບພະວັດຈະນະທີ່ມາເຖິງພວກເຮົາໃນວັນນີ້ ຂ້ານ້ອຍໃສ່ຊື່ວ່າ ພະຫັດຂອງພະເຈົ້າໃນຄວາມຕ້ອງການຂອງຄົນອື່ນ ໃນຄວາມຕ້ອງການຂອງຄົນອື່ນເນາະ. ກ່ອນທີ່ເຮົາຈະໄດ້ຍິນໄດ້ຟັງພະວັດຈະນະຂອງພະເຈົ້າ ເພື່ອໃຫ້ພວກເຮົາໄດ້ເຂົ້າໃຈ ພວກເຮົາຈະອະທິຖານທູນຂໍພະເຈົ້າ, ພວກເຮົາຈະຂໍສະຕິປັນຍາ ເພື່ອວ່າພະເຈົ້າຈະຊ່ວຍໃຫ້ພວກເຮົາໄດ້ເຂົ້າໃຈໃນສິ່ງທີ່ພະເຈົ້າໃສ່ໃນຈິດໃຈຂອງພວກເຮົາ ທີ່ພະເຈົ້າໄດ້ໃຫ້ຂ້ານ້ອຍເປັນຜູ້ຈັດຕຽມ ແລະ ນຳພາ ແລະ ນຳມາເພື່ອສະເໜີໃຫ້ກັບພີ່ນ້ອງ ເພື່ອຈະເປັນສິ່ງທີ່ໃຫ້ພີ່ນ້ອງໄດ້ນຳໄປພິນິດພິຈາລະນາ ແລະ ປະກອບໃຊ້ໃນຊີວິດຂອງພວກເຮົາ ເພື່ອໃນການເດີນໄປຂອງພວກເຮົາກັບອົງພະເຢຊູຄຣິດນັ້ນ ຈະບໍ່ມີການຕິດຂັດ ແລະ ບໍ່ມີຂໍ້ສົງໄສວ່າເຮົາຈະເຮັດອັນໃດໄດ້ ແລະ ເຮົາເຮັດອັນໃດບໍ່ໄດ້. ສະນັ້ນ ພະເຈົ້າຈະເປັນຜູ້ຊີ້ແຈງໃຫ້ເຮົາໃນແຕ່ລະມື້ແຕ່ລະວັນ ໃຫ້ເຮົາເຂົ້າໃຈເນາະ. ສະນັ້ນ ມັນເປັນປະໂຫຍດອັນດີ. ສະນັ້ນ ຂໍໃຫ້ພີ່ນ້ອງໄດ້ຮ່ວມໃຈກັນອະທິຖານເນາະ ກ່ອນທີ່ເຮົາຈະໄດ້ຍິນ. ສາທຸການແດ່ອົງພະບິດາເຈົ້າ. ພະອົງເຈົ້າຂ້າ, ໃນຊົ່ວໂມງຕໍ່ໄປນີ້ ໝູ່ຂ້ານ້ອຍຈະໄດ້ຍິນໄດ້ຟັງພະວັດຈະນະຂອງພະອົງເຈົ້າ, ເຊິ່ງເປັນພະວັດຈະນະທີ່ປະກອບດ້ວຍຊີວິດ. ເມື່ອໝູ່ຂ້ານ້ອຍໄດ້ຍິນໄດ້ຟັງ ແລະ ນຳໄປພິນິດພິຈາລະນາ ແລະ ປະກອບໃຊ້ໃນຊີວິດຂອງໝູ່ຂ້ານ້ອຍແລ້ວ, ກໍເຮັດໃຫ້ຊີວິດຂອງໝູ່ຂ້ານ້ອຍນັ້ນປ່ຽນແປງໄປໃນທາງທີ່ຖືກຕ້ອງ, ທາງທີ່ດີ, ທາງທີ່ສັນລະເສີນ ແລະ ໃຫ້ກຽດແດ່ພະອົງເຈົ້າ. ສະນັ້ນ ພະບິດາເຈົ້າຂ້າ, ໃນວັນນີ້ ກ່ອນທີ່ໝູ່ຂ້ານ້ອຍຈະໄດ້ຍິນໄດ້ຟັງພະວັດຈະນະຂອງພະອົງ, ໝູ່ຂ້ານ້ອຍຈຶ່ງອ້ອນວອນຕໍ່ພະອົງເຈົ້າ, ທູນຂໍຕໍ່ພະອົງ, ຂໍພະອົງຊົງປະທານສະຕິປັນຍາອັນມາຈາກພະອົງເຈົ້າໃຫ້ກັບໝູ່ຂ້ານ້ອຍ, ເພື່ອວ່າໝູ່ຂ້ານ້ອຍຈະໄດ້ໃຊ້ສະຕິປັນຍານີ້ເຂົ້າໃນການສຶກສາຮ່ຳຮຽນ ແລະ ຄົ້ນຄວ້າ ເພື່ອຈະໄປພິນິດພິຈາລະນາ ແລະ ຕຶກຕອງເບິ່ງພະວັດຈະນະຂອງພະອົງ ເພື່ອນຳມາປະກອບໃຊ້ໃຫ້ເກີດຜົນດີໃນຊີວິດຂອງໝູ່ຂ້ານ້ອຍ. ສະນັ້ນ ໝູ່ຂ້ານ້ອຍຈຶ່ງອ້ອນວອນຕໍ່ພະອົງ. ສຳລັບຕົວຂອງຂ້ານ້ອຍເອງ, ຜູ້ທີ່ຈະກ່າວໃນພະວັດຈະນະໃນວັນນີ້, ຂ້ານ້ອຍກໍອ້ອນວອນ ແລະ ຮ້ອງຫາພະອົງເຊັ່ນດຽວກັນ. ຂໍໃຫ້ພະອົງຊົງສະຖິດຢູ່ກັບຂ້ານ້ອຍ ໃນຊົ່ວໂມງທີ່ຂ້ານ້ອຍກ່າວ ແລະ ເວົ້າພະຄຳຂອງພະອົງ. ຂໍໃຫ້ພະອົງຊົງໂຜດປະທານສະຕິປັນຍາ, ໃຫ້ຄວາມກ້າຫານ ແລະ ສະຖາປະນາທຸກຖ້ອຍຄຳທີ່ຂ້ານ້ອຍໄດ້ກ່າວອອກໄປນັ້ນ ວ່າເປັນການຈັດຕຽມ ແລະ ຊົງນຳຈາກພະອົງເຈົ້າ, ເພື່ອຂ້ານ້ອຍຈະໄດ້ກ່າວອອກມາຢ່າງຊັດເຈນ ແລະ ໃຫ້ພີ່ນ້ອງຂອງໝູ່ຂ້ານ້ອຍແຕ່ລະຄົນໄດ້ຍິນໄດ້ຟັງ ແລະ ເຂົ້າໃຈ, ເພື່ອຈະເປັນພອນອັນປະເສີດໃຫ້ກັບຊີວິດຂອງພວກເພິ່ນທຸກຄົນ. ພະບິດາເຈົ້າຂ້າ, ສະນັ້ນ ຂ້ານ້ອຍເອງຈຶ່ງຂໍຝາກຊົ່ວໂມງນີ້ໄວ້ໃນພະຫັດອັນຊົງລິດຂອງພະອົງ, ອະທິຖານຕໍ່ພະອົງເຈົ້າດ້ວຍຄວາມເຊື່ອ, ໂດຍພະນາມອັນບໍລິສຸດຂອງພະມະຫາເຢຊູຄຣິດເຈົ້າ. ເອເມນ. ເອເມນ. ຂໍໂທດເນາະ. ໃນອາທິດແລ້ວນີ້ ພວກເຮົາໄດ້ຍິນໄດ້ຟັງຄຳເທດສະໜາ ໄດ້ເວົ້າເຖິງວ່າພະຫັດຂອງພະເຈົ້າຢູ່ໃນຄວາມຕ້ອງການຂອງເຮົາ. ແຕ່ໃນອາທິດນີ້ໄດ້ຍິນອີກຢ່າງໜຶ່ງທີ່ເປັນຂໍ້ແປກປະຫຼາດໄປ ຄືພະຫັດຂອງພະເຈົ້າຢູ່ໃນຄວາມຕ້ອງການຂອງຄົນອື່ນ. ພະເຈົ້າໃຫ້ພວກເຮົາເປັນພອນ ເປັນພອນ ແລະ ເຮົາຈະໄດ້ຮັບພອນ ເມື່ອວ່າເຮົາຮັກຮັບໃຊ້ຄົນອື່ນ ເຮົາຮັກຮັບໃຊ້ຄົນອື່ນ. ພີ່ນ້ອງ ໃນຖານະພວກເຮົາທີ່ເປັນຜູ້ເຕີບໃຫຍ່ ເປັນຜູ້ທີ່ເດີນໄປກັບພະເຈົ້າໃນແຕ່ລະວັນນັ້ນ ພວກເຮົາຄວນເຂົ້າໃຈສິ່ງໜຶ່ງທີ່ມີຄວາມໝາຍສຳລັບພວກເຮົາວ່າ ຜູ້ທີ່ເຊື່ອ ຜູ້ທີ່ເຊື່ອໃນອົງພະເຢຊູຄຣິດຈະມີຄວາມຊົມຊື່ນຍິນດີ ແລະ ມີພະພອນທີ່ເກີດຂຶ້ນໃນໂຕຂອງເຂົາໄດ້ ກໍເມື່ອໃດເຂົາປ່ອຍໃຫ້ພະເຈົ້າທຳງານຜ່ານທາງຊີວິດຂອງພວກເຂົາ ເພື່ອຜົນປະໂຫຍດຂອງຄົນອື່ນ. ເພື່ອເປັນຜົນປະໂຫຍດຂອງຄົນອື່ນ. ຄືເວົ້າແລ້ວກໍມີຄວາມໝາຍຄືສັ້ນໆວ່າ ເຮົາໃຫ້ພະເຈົ້າທຳງານຜ່ານໃນຊີວິດຂອງພວກເຮົາ ເພື່ອເຮັດໃຫ້ຊີວິດຂອງເຮົາຫັ້ນເປັນຜົນປະໂຫຍດໃຫ້ກັບຄົນອື່ນ. ຜົນປະໂຫຍດອັນນີ້ຄືອັນໃດ? ຄືເຮັດໃຫ້ເຂົາສາມາດເຫັນພະເຈົ້າຜູ້ຊົງພະຊົນຢູ່, ພະເຈົ້າຜູ້ທີ່ຍິ່ງໃຫຍ່, ພະເຈົ້າຜູ້ທີ່ບອກວ່າ ພະອົງເປັນຜູ້ຊົງສ້າງຟ້າສະຫວັນ ແລະ ແຜ່ນດິນໂລກ ແລະ ພະອົງຊົງເປັນຜູ້ຊົງສ້າງມະນຸດສະໂລກ ແລະ ໃຫ້ເຂົາຢູ່ທົ່ວທຸກມຸມໂລກນີ້ ເພື່ອເຂົາຈະໄດ້ເຫັນອົງພະຜູ້ເປັນເຈົ້າ. ເຂົາຈະຄົ້ນຫາອົງພະຜູ້ເປັນເຈົ້າ. ເມື່ອເຂົາຄົ້ນພົບແລ້ວ ເຂົາຈຶ່ງຈະໄດ້ຊີວິດອັນຕະຫຼອດໄປເປັນນິດ. ຄືເຂົາພົບພະເຢຊູຄຣິດແລ້ວ ເຂົາຈະໄດ້ອັນເປັນຊີວິດອັນຕະຫຼອດໄປເປັນນິດ. ສະນັ້ນ ເມື່ອພະພອນອັນນີ້ຈະເກີດຂຶ້ນກັບເຮົາທຸກຄົນນັ້ນ ເຮົາຈະຕ້ອງໃຫ້ພະຫັດຂອງພະເຈົ້ານັ້ນທຳງານຜ່ານທາງຊີວິດຂອງພວກເຮົາ. ດັ່ງທີ່ພວກເຮົາໃນອາທິດຜ່ານມາ ເຮົາກໍເຫັນ ເຮົາເວົ້າເລື່ອງຂອງອັນນ່າ ເອລີຊາເນາະ ຜູ້ປະກາດພະທຳທີ່ສືບທອດຈາກອັນນັ້ນ ເອລີຢາ ຜູ້ປະກາດພະທຳທີ່ຍິ່ງໃຫຍ່ ທີ່ພະເຈົ້າພໍພະໄທ ແລະ ພະເຈົ້າໄດ້ຮັບລາວໄປໂຕເປັນໆເລີຍ ຂຶ້ນໄປຟ້າສະຫວັນນຳພະເຈົ້າເນາະ. ແລະ ມື້ນີ້ເຮົາກໍຈະມາເວົ້າຕໍ່ເນາະ ເຮົາຈະມາເວົ້າໃຫ້ເຮົາເບິ່ງອີກ ເຮົາເຫັນອັນໜຶ່ງ ເປັນຫຍັງຈຶ່ງວ່າພະເຈົ້າຈຶ່ງຕ້ອງການໃຫ້ເຮົາຕອບສະໜອງຄວາມຕ້ອງການຂອງຄົນອື່ນ? ກໍເພາະວ່າພະເຈົ້າຕ້ອງການທີ່ຈະເປີດເຜີຍ ເປີດເຜີຍໃຫ້ໂຕຂອງເຮົາເອງເຫັນພະຫັດຂອງພະອົງທຳງານໃນຊີວິດຂອງພວກເຮົາ. ດັ່ງນັ້ນ ຖ້າພີ່ນ້ອງມີພະຄຳພີ ຂໍເຊີນຊວນພີ່ນ້ອງເປີດໄປຢູ່ໃນ 2 ກະສັດ ບົດທີ 4 ແລ້ວກໍຂໍ້ທີ 8 ຫາ 10 ໄດ້ເວົ້າດັ່ງນີ້. ມື້ໜຶ່ງເອລີຊາໄດ້ເດີນທາງເຂົ້າໄປຍັງເມືອງຊູເນມ. ມີຍິງຖານະດີຜູ້ໜຶ່ງເຊີນເພິ່ນໄປກິນເຂົ້ານຳ ແລ້ວທຸກເທື່ອເມື່ອເພິ່ນເດີນທາງມາທາງນີ້ ເພິ່ນກໍແວ່ໄປກິນເຂົ້ານຳສະເໝີ. ຍິງຄົນນີ້ເວົ້າກັບຜົວຕົນວ່າ, ຂ້ອຍເຊື່ອແນ່ວ່າຊາຍຜູ້ນີ້ມາເຮືອນເຮົາເລື້ອຍໆ ຈະຕ້ອງເປັນຄົນຂອງພະເຈົ້າຢ່າງແນ່ນອນ. ໃຫ້ພວກເຮົາຈັດແຈງຫ້ອງນອນຢູ່ຊັ້ນເທິງ ແລະກໍຈັດໂຕະຕັ່ງ ແລະຕະກຽງໄວ້. ເມື່ອເພິ່ນມາຍາມໃດ, ຜ່ານມາທາງນີ້ຍາມໃດ, ເພິ່ນຈະໄດ້ພັກເຊົາຢູ່ບ່ອນນີ້. ຂໍ້ພະຄຳພີໄດ້ເວົ້າດັ່ງນີ້. ເວົ້າຫຍໍ້ໆກໍຄືວ່າ ຍິງຜູ້ທີ່ມີຖານະດີຄົນນີ້ ລາວໄດ້ເຊີນເອົາ ອັນນ່າ ເອລີຊາຜູ້ປະກາດພະທຳນັ້ນແວ່ກິນເຂົ້າຢູ່ໃນເຮືອນລາວ. ແລະ ລາວເຫັນວ່າ ໂອ້ ເພິ່ນໄປໆມາໆເລື້ອຍໆ ເລີຍເວົ້າກັບຜົວວ່າ ຖ້າເຮົາຈັດແຈງຫ້ອງອັນໜຶ່ງໄວ້ສຳລັບລາວ ໃນເຮືອນຂອງເຮົາມັນມີຫຼາຍຫ້ອງ ແລ້ວກໍເວລາໃດກໍຕາມ ເພິ່ນມາ ເພິ່ນຈະໄດ້ພັກຢູ່ໃນທີ່ນັ້ນ. ພີ່ນ້ອງ, ສິ່ງໜຶ່ງທີ່ເປັນສິ່ງທີ່ສຳຄັນທີ່ສຸດໃນການທີ່ເຮົາເອີ້ນ ຫຼື ຕ້ອນຮັບເອົາຕົວແທນຂອງພະເຈົ້າ ຄືຜູ້ປະກາດພະທຳເນາະ, ມັນເປັນການດີທີ່ເຮົາຈະໄດ້ພະພອນ. ເຮົາເຫັນວ່າຜູ້ຮັບໜ້າທີ່ນີ້ຄືເອລີຍາ ຂໍໂທດ ເອລິຊາ. ເມື່ອລາວໄດ້ຮັບໜ້າທີ່ເປັນຜູ້ປະກາດພະທຳແທນເອລີຍາ, ເຮົາເຫັນວ່າ ໃນບໍລິບົດພະຄຳຕອນນີ້ ເຮົາເຫັນວ່າລາວໄດ້ທຳໜ້າທີ່ຂອງລາວດ້ວຍຄວາມຮັບຜິດຊອບ ແລະ ດ້ວຍຄວາມຕັ້ງໃຈ ແລະ ໝັ້ນໃຈ. ພວກເຮົາເຫັນໄດ້ຢ່າງຊັດເຈນຄືວ່າ ຈາກຂໍ້ພະຄຳນີ້ວ່າ ສ່ວນໜຶ່ງຂອງການທຳງານຂອງລາວນັ້ນ ໃນໜ້າທີ່ຂອງລາວນັ້ນ ມັນຈະກ່ຽວຂ້ອງກັບການເດີນທາງ, ການໄປ. ສະນັ້ນ ຜູ້ສືບທອດບົດບາດໜ້າທີ່ຜູ້ປະກາດພະທຳ ຈະຕ້ອງເດີນທາງໄປທົ່ວທຸກຄົນທຸກແຫ່ງ ເພື່ອເອີ້ນເອົາປະຊາຊົນຂອງພະເຈົ້າໃຫ້ກັບຄືນ, ຫວນຄືນມາຫາພະເຈົ້າ, ກັບຄືນມາມີສາຍສຳພັນກັບພະເຈົ້າ, ແລະ ຢູ່ໃນພະສັນຍາຂອງພະເຈົ້າ, ມາທົບທວນເບິ່ງພະສັນຍາຂອງພະເຈົ້າ. ສະນັ້ນ ເຮົາຈຶ່ງເຫັນວ່າມັນເປັນໄປໄດ້ທີ່ວ່າເອລິຊາຈະຕ້ອງເດີນທາງເລື້ອຍໆ ເພື່ອໄປພົບປະກັບປະຊາຊົນເຫຼົ່ານີ້ເປັນປະຈຳ. ພີ່ນ້ອງທີ່ຮັກ, ໃຫ້ພວກເຮົາລອງສົມມຸດເບິ່ງໃຫ້ມັນເປັນເຫັນຮູບພາບວ່າ ການເອີ້ນຂອງເອລິຊາໃຫ້ເປັນຜູ້ປະກາດພະທຳຂອງພະເຈົ້າຕໍ່ປະຊາຊົນຂອງພະເຈົ້ານັ້ນ ມັນຕ້ອງມີອຸປະສັກ, ຕ້ອງມີຫຼາຍຢ່າງໃນການເດີນທາງທີ່ຈະຕ້ອງອຳນວຍຄວາມສະດວກໃຫ້ກັບລາວ. ດັ່ງນັ້ນ ໃນພະຄຳພີຕອນນີ້ ແລະ ບໍ່ແມ່ນແຕ່ວ່າເທື່ອດຽວລາວຈະໄປ, ມັນຈະຕ້ອງໄດ້ທ່ຽວໄປມາເປັນປະຈຳ. ຄືກັບໃນພະຄຳພີຕອນຂຶ້ນຕົ້ນໄດ້ເວົ້າວ່າແນວໃດ? ມື້ໜຶ່ງເອລິຊາໄດ້ເດີນທາງເຂົ້າໄປຍັງເມືອງຊູເນມ. ໃນຂໍ້ພະຄຳຕອນນີ້ ຖ້າເຮົາຟັງແລ້ວ ມັນຄືວ່າເປັນມື້ດຽວເທົ່ານັ້ນ, ແຕ່ວ່າໃນຄວາມຈິງທີ່ມີຄວາມໝາຍຄັກໆນັ້ນ ໃນມື້ທີ່ລາວຜ່ານໄປມື້ນັ້ນນັ້ນ, ທຸກຄັ້ງທີ່ລາວຜ່ານໄປ ໝາຍຄວາມຈະເປັນແບບນັ້ນ, ແຕ່ວ່າມື້ນັ້ນມັນເປັນມື້ທີ່ພິເສດ, ທີ່ພິເສດ. ຊີ້ໃຫ້ເຫັນວ່າ ເມືອງຊູເນມບໍ່ແມ່ນຈຸດໝາຍປາຍທາງພຽງສ່ວນໜຶ່ງ, ມັນເປັນແຕ່ພຽງປາຍທາງສ່ວນໜຶ່ງຂອງລາວ ທີ່ລາວຈະຕ້ອງຜ່ານເມືອງນັ້ນໄປ. ໃນການຜ່ານໄປຜ່ານມາຂອງລາວນັ້ນ ບໍ່ມີຄົນໄດ້ສັງເກດ ໄດ້ເຫັນ ໄດ້ສັງເກດເບິ່ງ, ແຕ່ວ່າໃນມື້ນັ້ນ ມີຍິງຄົນໜຶ່ງ ເພິ່ນບໍ່ໄດ້ບອກຊື່ວ່າຊື່ຫຍັງ, ແຕ່ເພິ່ນບອກວ່າເປັນຍິງຄົນໜຶ່ງທີ່ມີຊື່ສຽງ ທີ່ສຽງດີໃນບ້ານນັ້ນ ໄດ້ສັງເກດເບິ່ງການເດີນທາງຜ່ານໄປຜ່ານມາຂອງເອລິຊາໃນເມືອງນີ້ເລື້ອຍໆ. ຖ້າເວົ້າດັ່ງນີ້ ຂ້ານ້ອຍກໍແນ່ໃຈວ່າ ໃນສາຍຕາຂອງຫຼາຍໆຄົນອາດຈະເຫັນເອລິຊາຜ່ານໄປຜ່ານມາໃນເມືອງນີ້, ແຕ່ວ່າໃນມື້ນີ້ມັນເປັນເຫດການໜຶ່ງທີ່ພິເສດ ຄືນາງຊາວມາເຣຍ ນາງຊາວຊູເນມຄົນນີ້ນະ ໄດ້ເຫັນເອລິຊາແລ້ວ ລາວຖືເປັນໂອກາດທີ່ຈະເປັນພະພອນ ທີ່ຈະເປັນພອນ ຫຼື ຈະອວຍພອນ ໃຫ້ກັບບັນດາເອລິຊາ. ລາວຈະເຮັດຈັ່ງໃດ? ລາວຈະໃຫ້ຄວາມສະດວກກັບລາວ. ໃນຂໍ້ພະຄຳພີເຮົາເຫັນວ່າ ນາງໄດ້ຊັກຊວນເອົາເອລິຊາຫັ້ນໄປແວ່ກິນເຂົ້າໃນເຮືອນຂອງນາງຢູ່ເລື້ອຍໆ. ສະນັ້ນ ທີ່ນີ້ຈຶ່ງເປັນຈຸດພັກຜ່ອນປະຈຳຂອງເອລິຊາ ເມື່ອລາວເດີນທາງຜ່ານເມືອງນີ້ ເມືອງຊູເນມນີ້. ແລ້ວເຫັນຄວາມຕັ້ງໃຈຂອງຍິງຊາວຊູເນມ ທີ່ໃຫ້ຄວາມຊ່ວຍເຫຼືອແກ່ເອລິຊານັ້ນ ບໍ່ພຽງແຕ່ອາຫານເທົ່ານັ້ນ, ບໍ່ພຽງແຕ່ອາຫານເທົ່ານັ້ນ, ແຕ່ນາງຍັງເວົ້າລົມກັບສາມີວ່າ ໃຫ້ເຮົາແປງຫ້ອງ ຫຼືວ່າສ້າງຫ້ອງພັກ ແລະ ຊອກຫາເຄື່ອງໃຊ້ທີ່ຈຳເປັນທີ່ຈະອຳນວຍຄວາມສະດວກໃຫ້ກັບເອລິຊາ. ພີ່ນ້ອງ, ເຮົາເຫັນຍິງຄົນນີ້ຊອກຫາໂອກາດທີ່ຈະເປັນພອນໃຫ້ກັບຄົນອື່ນ, ເປັນພອນໃຫ້ຄົນອື່ນ ໂດຍທີ່ວ່ານາງໄດ້ຕ້ອງໄດ້ຈັດຫາສິ່ງໃດສິ່ງໜຶ່ງ. ເມື່ອເຮົາເຫັນຢ່າງນີ້ ມັນຄ້າຍຄືກັບວ່າຢູ່ໃນພະຄຳພີເຮົາເຫັນວ່າ ເປັນຜູ້ຮັບໃຊ້ອັນໜຶ່ງ. ຍິງສາວຊູເນມຄົນນີ້ເປັນຄົນຮັບໃຊ້ ກາຍເປັນຄົນຮັບໃຊ້ເອລິຊາ. ພີ່ນ້ອງທີ່ຮັກ, ໃນພວກເຮົາ ເມື່ອຜູ້ໃດກໍຕາມ, ເມື່ອຜູ້ໃດກໍຕາມ ຕັດສິນໃຈຍອມເຊື່ອ, ຍອມຈຳນົນຊີວິດຂອງເຮົາຕໍ່ອົງພະຜູ້ເປັນເຈົ້າ, ພະຜູ້ໂຜດໃຫ້ພົ້ນຂອງພວກເຮົາ, ພວກເຮົາມັກຈະເຫັນໃນພວກເຂົາເຫຼົ່ານັ້ນ, ເຂົາຈະເຮັດບາງສິ່ງບາງຢ່າງ, ບາງສິ່ງບາງຢ່າງທີ່ເປັນການເສຍສະຫຼະ ແລະ ເປັນການທຸ່ມເທໃຫ້ກັບມັນ. ນີ້ຄືອັນໜຶ່ງທີ່ເປັນພອນໃຫ້ກັບຄົນອື່ນ ໂດຍການຕອບສະໜອງຄວາມຕ້ອງການໃຫ້ກັບຄົນອື່ນ. ພີ່ນ້ອງທີ່ຮັກ, ພວກເຮົາກໍຮູ້ການເປັນພອນແກ່ຄົນອື່ນບໍ່ແມ່ນເລື່ອງງ່າຍ. ການທີ່ເຮົາຈະເປັນພະພອນໃຫ້ກັບຄົນອື່ນນັ້ນ ມັນບໍ່ໄດ້ເລື່ອງງ່າຍ. ແຕ່ເຮົາໄດ້ຍິນເລື່ອງນີ້ເລື້ອຍໆ. ສຳລັບທີ່ເຮົາທີ່ເປັນຄຣິສຕຽນ, ພະເຢຊູຄຣິດບອກກັບພວກເຮົາເລື້ອຍໆ ໃຫ້ເຮົາເປັນຫຍັງ? ໃຫ້ເຮົາເປັນເກືອ ແລະ ແສງສະຫວ່າງ. ຄຳວ່າເປັນເກືອ ແລະ ແສງສະຫວ່າງນັ້ນ ມັນກໍເປັນພອນໃຫ້ກັບຄົນອື່ນ, ເພາະວ່າຄົນອື່ນຈະໄດ້ເບິ່ງເຮົາທີ່ມີຊີວິດຢູ່ໃນອົງພະຜູ້ເປັນເຈົ້າແລ້ວວ່າ ຊີວິດຂອງເຮົາມີອັນໃດແປກຕາ, ແປກຫູແປກຕາ ແລະ ເປັນທີ່ໜ້າຈະຈັບໃຈ ແລະ ເປັນໜ້າທີ່ຈະສັນລະເສີນ ແລະ ເປັນໜ້າທີ່ເຂົາສົນໃຈທີ່ຢາກຈະເຂົ້າມາ ເພື່ອເຂົາຈະໄດ້ເຫັນອົງພະເຢຊູຄຣິດ. ນີ້ມັນເປັນ, ສະນັ້ນ ເລື່ອງນີ້ມັນບໍ່ເປັນເລື່ອງງ່າຍ ແລະ ມັນເປັນການກ່ຽວຂ້ອງກັບການເສຍສະຫຼະອີກດ້ວຍ. ເຮົາຈະຕ້ອງໄດ້ເສຍສະຫຼະ. ເສຍສະຫຼະ. ຟັງງ່າຍໆ ຄືໃຫ້ເຮົາເປັນເກືອ ແລະ ແສງສະຫວ່າງສຳລັບຄົນອື່ນໃນເລື່ອງຄວາມດີ. ຄັນເວົ້າຈັ່ງຊີ້ ເຮົາກໍຕ້ອງມີການເສຍສະຫຼະຢ່າງໃຫຍ່ ເພື່ອເຮົາຈະໃຫ້ໂຕຂອງເຮົານັ້ນເປັນຄົນທີ່ສົມຄວນຕະຫຼອດເວລາ. ໃນເມື່ອຄົນອື່ນເຫັນ ເຂົາຈະໄດ້ເຫັນພະເຢຊູຄຣິດໃນໂຕຂອງພວກເຮົາ. ເຮົາຈະຕ້ອງເປັນຄົນທີ່ດີຂອງພະເຈົ້າໄດ້. ແລະ ສິ່ງເຫຼົ່ານີ້ມັນກໍຍາກທີ່ຈະປາກົດຂຶ້ນຢູ່ໃນຕົວຂອງພວກເຮົາຕາມພະຄຳພີເຫຼົ່ານີ້. ສຳລັບຜູ້ຍິງຄົນນີ້, ສຳລັບຜູ້ຍິງຊາວຊູເນມຄົນນີ້, ເຮົາກໍເບິ່ງວ່າລາວກໍມີສິ່ງທີ່ມັນເປັນສິ່ງທີ່ຫຍຸ້ງຍາກໃຫ້ກັບຊີວິດຂອງລາວ ທີ່ລາວຕັດສິນໃຈ ທີ່ລາວຈະກ້າວເຂົ້າໄປເປັນພະພອນໃຫ້ກັບເອລິຊາ. ອັນທີໜຶ່ງທີ່ມັນຫຍຸ້ງຍາກຂອງລາວກໍຄືວ່າ ຜູ້ຍິງຊູເນມຄົນນີ້ເປັນຄົນທີ່ມີຖານະດີ, ເປັນຄົນທີ່ມີໜ້າມີຕາ, ແຕ່ວ່າບໍ່ໄດ້ໝາຍຄວາມວ່າໃນຖານະດີ ຄວາມມີໜ້າມີຕານີ້ ລາວອາດຈະເປັນຄົນຮັ່ງມີ, ບໍ່ໄດ້ໝາຍຄວາມວ່າຈັ່ງຊັ້ນ. ແຕ່ຮາກຖານທີ່ແທ້ຈິງຂອງມັນ ທີ່ບອກວ່າລາວມີຖານະດີນັ້ນ ກໍໝາຍຄວາມວ່າລາວເປັນຜູ້ຍິງຜູ້ໜຶ່ງທີ່ມີຊື່ສຽງ ຫຼືວ່າເປັນຜູ້ຊົງຄຸນນະວຸດທິ, ເປັນຜູ້ມີອາຍຸສູງ ທີ່ເປັນໜ້ານັບຖື ເຄົາລົບນັບຖື. ແຕ່ກໍບໍ່ແນ່ ເພາະວ່ານາງອາດຈະເປັນຄົນຮັ່ງມີກໍໄດ້, ເພ ພາະວ່ານາງສາມາດທີ່ຈະໃຫ້ອາຫານ ແລະ ບ່ອນພັກເຊົາກັບບັນດາເອລິຊາໄດ້. ອັນນີ້ເຮົາເຫັນວ່າ ລາວຈະຕ້ອງມີນ້ຳໃຈ ແລະ ມີການເສຍສະຫຼະ ແລະ ມີການເສຍສະຫຼະ. ແລະ ອັນທີສອງ ຜູ້ຍິງຊູເນມຄົນນີ້ມອງເບິ່ງເອລິຊາໃນສາຍຕາທີ່ຖືກຕ້ອງ ວ່າລາວເປັນຫຍັງ? ວ່າເອລິຊາເປັນຜູ້ບໍລິສຸດ, ເປັນຄົນຂອງພະເຈົ້າ, ເປັນຄົນຂອງພະເຈົ້າ. ປະໂຫຍກນີ້ຊີ້ໃຫ້ພວກເຮົາເຫັນວ່າ ເອລິຊາມີຖານະສູງສົ່ງກວ່າທີ່ເຂົາເອີ້ນວ່າລູກຊາຍຂອງຜູ້ປະກາດພະທຳ ຫຼື ຜູ້ທຳນວາຍ. ສະແດງໃຫ້ເຫັນວ່າ ລາວຕ້ອງມີຄວາມຢຳເກງ ແລະ ມີຄວາມເຄົາລົບຢ່າງສູງ. ນີ້ມັນເປັນທຳມະຊາດຂອງຄວາມຄິດຢ່າງໜຶ່ງ ທີ່ເຮັດໃຫ້ນາງຄິດວ່າເອລິຊາເປັນບຸກຄົນທີ່ເຂົາຈະຕ້ອງເຂົ້າຕິດພັນ, ເຂົາຈະຕ້ອງເຂົ້າສະໜິດສະໜົມ, ເຂົາຈະຕ້ອງມີຄວາມຜູກພັນກັບຄົນຄົນນີ້. ເພາະມີບາງສິ່ງທີ່ເຂົາສົນໃຈ. ສິ່ງນີ້ແຫຼະພີ່ນ້ອງ, ພະເຈົ້າຕ້ອງການໃຫ້ຄຣິສຕຽນຂອງພວກເຮົາທີ່ຮັກພະເຈົ້ານັ້ນ ໄດ້ມີບຸກຄະລິກທຳມະຊາດອັນນີ້ທີ່ຢູ່ໃນຕິດໂຕ ໃນຕົວຂອງເຮົາ, ໃນຕົວຂອງເຮົາ. ເຫັນບໍ່? ໃຫ້ເຮົາມອງເບິ່ງໃນສິ່ງທີ່ເປັນໄປໄດ້ເນາະ. ແລະ ອັນທີສາມທີ່ເປັນອຸປະສັກຂອງໃຫ້ກັບລາວນັ້ນ, ຍິງຊູເນມຄົນນີ້ ລາວຮູ້ວ່າລາວກຳລັງເຮັດຫຍັງ, ແຜນການຂອງລາວທີ່ຈະເປັນພອນໃຫ້ກັບເອລິຊານັ້ນ ແລະ ມັນອາດຈະເຮັດໃຫ້ມັນຜິດຈາກຮີດຄອງປະເພນີ ແລະ ສັງຄົມຂອງລາວ ແລະ ເຂົາອາດຈະຈັບຕາເບິ່ງ. ຫຼາຍຄົນອາດຈະຈັບຕາເບິ່ງ. ເຮົາຈະເຫັນຄວາມກຳຈັດຄວາມຂອງຄຳທີ່ອ້າງວ່ານາງຢືນຢູ່ປາກປະຕູໃນຂໍ້ທີ 15 ນັ້ນ ຄືເຮົາເຫັນວ່າ ຫ້ອງສ່ວນຕົວນັ້ນ ມັນເປັນພື້ນທີ່ສ່ວນຕົວຂອງບຸກຄົນ ທີ່ເຮົາຄວນໃຫ້ຄວາມເຄົາລົບ. ສະນັ້ນເຮົາຈຶ່ງເຫັນວ່າ ຢູ່ໃນລະຫວ່າງນີ້ ເອລິຊາກັບຍິງຊາວສາມາເຣຍນັ້ນ ມີຂອບເຂດໃນການທີ່ຈະເຂົ້າຫາກັນ. ເຮົາເຫັນວ່າ ເມື່ອພົບກັບເອລິຊານັ້ນ ນາງນັ້ນຈະບໍ່ກ້າວໄປໃນເຂດຂອງເອລິຊາໂລດ. ພີ່ນ້ອງທີ່ຮັກ, ທຳມະຊາດຄວາມຄິດຂໍ້ຈຳກັດຢ່າງດຽວກັນນີ້ ອາດເຮັດໃຫ້ຜູ້ເຊື່ອຂອງພວກເຮົາ ບໍ່ໄດ້ຊອກຫາໂອກາດທີ່ຈະເປັນພອນໃຫ້ແກ່ຄົນອື່ນ. ເພາະຫຍັງ? ເຮົາເຫັນ ຖ້າເຮົາຈະມາຫາພະເຢຊູຄຣິດ ຫຼືວ່າເຮົາຈະໄປຫາເຂົາ, ເຮົາກໍມອງເບິ່ງວ່າ ຂະໜົບທຳນຽມບໍ່ຄືກັນ. ເປັນຕົ້ນ, ຂ້ານ້ອຍຢາກໃຫ້ຕົວຢ່າງອັນໜຶ່ງ ໃນສະເພາະທີ່ເກີດຂຶ້ນກັບຂ້ານ້ອຍໃນມື້ນີ້ ມື້ວານນີ້. ເຮົາຮູ້ກັນດີ ຢູ່ໃນເມືອງຟອດສະມິດຂອງພວກເຮົາ ມີພິທີເປັນຮີດຄອງປະເພນີອັນດີງາມຂອງຄົນລາວຂອງພວກເຮົາ ຄືບຸນສົງການ. ຄືບຸນສົງການ ມັນເປັນປະເພນີທີ່ດີ, ແຕ່ວ່າສິ່ງໜຶ່ງທີ່ມັນເຄືອງໃຈກັບຄົນທີ່ເປັນອ້າຍເອື້ອຍນ້ອງ ຫຼືວ່າໝູ່ຄູ່ ຫຼືວ່າອັນໃດກໍຕາມ ຄືຂ້ານ້ອຍບໍ່ໄດ້ໄປໃນສະຖານທີ່ແຫ່ງນັ້ນ ຮ່ວມມ່ວນຊື່ນ ຫຼືອັນໃດອັນໜຶ່ງກັບພວກເພິ່ນ. ແລະ ໃນສາຍຕາຂອງຄົນທັງຫຼາຍ ເຂົາເຈົ້າເບິ່ງແນວໃດ? ສາຍຕາອ້າຍເອື້ອຍນ້ອງເຮົາກໍດີ, ເຂົາເຂົ້າໃຈໃນເຮົາວ່າ ເຮົາເດີນອອກມາຈາກສິ່ງເຫຼົ່ານັ້ນ ແລະ ເຮົາບໍ່ໄປຫຍຸ້ງກ່ຽວກັບມັນ. ແລ້ວ ເຮົານີ້ເປັນຄົນທີ່ວ່າບໍ່ເຂົ້າໃຈໃນອັນນັ້ນ. ເລື່ອງຕົວນັ້ນມັນເປັນສ່ວນໜຶ່ງຂອງປະເພນີຮີດຄອງ ແລະ ສາສະໜາ, ແຕ່ເຮົາບໍ່ໄດ້ມີສ່ວນຫຍັງໄປກ່ຽວ. ເຫັນບໍ່? ແລະ ເຮົາກາຍເປັນຄົນທີ່ຖືກຈັບຕາມອງວ່າເປັນຄົນທີ່ເອົາຈິງເອົາຈັງໂພດ. ຂອບຄຸນພະເຈົ້າສຳລັບເລື່ອງນີ້, ຖ້າຈະເຂົ້າໃຈແບບນັ້ນກໍດີ. ແຕ່ຖ້າເຮົາເຂົ້າໃຈຢ່າງເລິກໆ ໃນບາງສິ່ງຂອງບາງຢ່າງທີ່ເຮົາບໍ່ໄດ້ເຮັດ ກໍຄື ມັນເປັນຄວາມຕ້ອງການຂອງເຮົາທີ່ບໍ່ຢາກຈະໄປ. ມັນບໍ່ໄດ້ມີສິ່ງໃດທີ່ຈະເຮັດໃຫ້ເຮົາແປກປະຫຼາດຂຶ້ນຕື່ມ. ການທີ່ເຮົາມາພົບກັນຢູ່ທີ່ບ້ານທີ່ເຮືອນນີ້ ເຮົາຍັງໄດ້ມີໂອກາດໄດ້ເວົ້າໄດ້ລົມກັນ, ໄດ້ໃຫ້ຄວາມຄິດຄວາມເຫັນກັນໄດ້ຫຼາຍຢ່າງ, ໄດ້ໃຫ້ການອວຍພອນກັນໄດ້ເຂົ້າໃຈ, ດີກວ່າເຮົາຈະໄປນຳຄວາມມຶນເມົາ ແລ້ວກໍອັນນັ້ນ ມັນເປັນຄວາມຄິດທີ່ແຕກຕ່າງກັນ. ສະນັ້ນ ນາງນີ້ລາວມອງເຫັນໝົດວ່າມັນຈະເກີດຂຶ້ນສິ່ງເຫຼົ່ານີ້, ແຕ່ນາງໄດ້ຂ້າມຜ່ານເຮົາໄປ. ສະນັ້ນ ເມື່ອເຮົາຄືກັນທີ່ເປັນຄຣິສຕຽນ, ເຮົາໄປຫາຄົນອື່ນ, ເຮົາກໍມອງເຫັນເລີຍວ່າ ເຂົາອາດຈະດີກວ່າເຮົາ, ເຂົາອາດຈະມີທຸກຢ່າງແລ້ວ. ເຂົາເຈົ້າຄືຊິບໍ່ຢາກຟັງ, ບໍ່ຢາກໄດ້ຄວາມຊ່ອຍເຫຼືອຈາກເຮົາດອກ. ບໍ່ມີຜູ້ໃດຢາກຟັງຂ່າວປະເສີດຈາກເຮົາດອກ. ມັນອາດຈະສ້າງຄວາມຄິດໃຫ້ເຮົາເປັນແນວນັ້ນ. ຫຼືກໍເຮົາມີຄວາມກັງວົນວ່າ ຄວາມພະຍາຍາມຂອງພວກເຮົາອາດຈະ ຄົນອື່ນຈະມາດຶງລາກໃຫ້ເຮົາ ກ່ອນທີ່ເຮົາຈະໄດ້ເລີ່ມຕົ້ນອີກ. ເຫັນບໍ່? ຂໍ້ເຫຼົ່ານີ້ມັນເປັນພຽງແຕ່ຂໍ້ແກ້ຕົວ. ມັນເປັນຂໍ້ແກ້ຕົວ. ມັນບໍ່ໄດ້ເປັນຜົນປະໂຫຍດອັນດີສຳລັບຄົນທີ່ເຊື່ອຟັງພະເຈົ້າ ແລະ ຄົນທີ່ພະເຈົ້າໄດ້ຮຽກເອີ້ນເຂົ້າມາ. ພີ່ນ້ອງທີ່ຮັກ, ໃນຖານະທີ່ເຮົາເປັນຜູ້ເຊື່ອ, ຜູ້ຕ້ອນຮັບເອົາການຊົງເອີ້ນ, ການຊົງເລືອກຂອງພະເຈົ້ານັ້ນ, ພວກເຮົາຕ້ອງເຂົ້າໃຈອີກຢ່າງໜຶ່ງວ່າ ພະເຈົ້າໃຫ້ພວກເຮົາ ເມື່ອພະເຈົ້າເອີ້ນເຮົາເຂົ້າມາແລ້ວ, ພະເຈົ້າໄດ້ສ້າງຊີວິດຂອງພວກເຮົາຂຶ້ນ ເພື່ອຈຸດປະສົງ ແລະ ເປົ້າໝາຍອັນໃດ? ກໍຄືຈຸດປະສົງທີ່ພະອົງຕ້ອງການຢາກໃຫ້ເຮົາໄປເປັນພະພອນໃຫ້ກັບຄົນອື່ນ. ຖ້າວ່າພະອົງຊິໃຫ້ ຝູງເທວະດາຂອງພະອົງໄປເປັນພະພອນໃຫ້ກັບຄົນອື່ນນັ້ນ, ມັນຈະໄດ້ບໍ່? ໂອ້ຍ ແນ່ນອນ 100% ໄດ້, ເພາະບໍ່ໄດ້ມີຫຍັງຍາກ, ເພິ່ນສັ່ງແລ້ວກໍຕ້ອງເປັນ. ແຕ່ວ່າສິ່ງທີ່ມັນຍາກທີ່ສຸດຄືພະເຈົ້າສ້າງພວກເຮົາຂຶ້ນມາໃຫ້ເປັນພະພອນກັບຄົນອື່ນ ເພື່ອເຮັດໃຫ້ຫຍັງ? ເພື່ອໃຫ້ຄົນອື່ນເຫັນວ່າ ສິ່ງທີ່ມັນເລວຮ້າຍ, ສິ່ງທີ່ມັນບໍ່ດີ, ແຕ່ດຽວນີ້ມັນກັບກາຍເປັນຂອງດີ. ເຫັນບໍ່? ເຮົາເຫັນຢູ່ໃນພະທຳມັດທາຍ, ໃນພະທຳມັດທາຍ ບົດທີ 10 ພະເຢຊູຄຣິດໄດ້ສົ່ງເຫຼົ່າອັກຄະສາວົກຂອງພະອົງຄັ້ງທຳອິດອອກໄປປະກາດ ແລະ ພະອົງກໍໃຫ້ຄຳແນະນຳກັບເຂົາ ເປັນຄຳແນະນຳທີ່ວ່າເບິ່ງຄືວ່າງ່າຍໆ ແຕ່ວ່າມີພະລັງອຳນາດທີ່ສຸດ. ເຮົາເຫັນຢູ່ໃນມັດທາຍບົດທີ 10 ຂໍ້ 8 ໄດ້ເວົ້າດັ່ງນີ້ ເວລາເຂົາອອກໄປປະກາດນັ້ນ ພະເຢຊູຄຣິດບອກວ່າ ຄົນເຈັບໄຂ້ ຈົ່ງເຮັດໃຫ້ເຂົາດີ, ຄົນຕາຍແລ້ວ ຈົ່ງເຮັດໃຫ້ເປັນຄືນມາ, ຄົນຂີ້ທູດ ຈົ່ງເຮັດໃຫ້ດີສະອາດ ແລະ ຈົ່ງຂັບໄລ່ຜີຮ້າຍອອກເສຍ. ທ່ານທັງຫຼາຍ ໃນຂໍ້ນີ້ ທ່ານທັງຫຼາຍໄດ້ຮັບລ້າໆ ຈົ່ງໃຫ້ລ້າໆກັບເຂົາ. ໝາຍຄວາມວ່າພະພອນທີ່ເຮົາຮັບໄດ້ຂຶ້ນມາໃນຊີວິດຂອງພວກເຮົາ, ການທີ່ເຮົາໄດ້ຫາຍດີຈາກຄວາມເຈັບໄຂ້ຂອງເຮົາກໍດີ, ຫາຍດີຈາກຄວາມມືດຂອງເຮົາທີ່ມອງບໍ່ເຫັນພະຜູ້ເປັນເຈົ້າ ທີ່ໃຊ້ຄຳວ່າຄວາມຕາຍ, ແຕ່ໃຫ້ເຮົາກັບຄືນມາ ການທີ່ເຮົາບໍ່ຮູ້ຈັກກັບພະເຈົ້ານັ້ນ ຄືເຮົາໄດ້ຕາຍໄປແລ້ວ. ເຮົາໄດ້ຕາຍຈາກພະເຈົ້າໄປ, ແຕ່ທີນີ້ເຮົາກັບຄືນມາ, ເຮົາຂອບຄຸນຜູ້ທີ່ນຳພາເຮົາໄດ້ກັບຄືນມາ. ຜູ້ທີ່ເປັນຂີ້ທູດນີ້ກໍຄືຜູ້ທີ່ມີຄວາມບາບຢູ່ຕະຫຼອດເວລາ ແລະ ຜູ້ທີ່ຖືກຜີຂັບໄລ່, ຜີຮ້າຍຂັບໄລ່ນີ້ ຄືຜູ້ທີ່ບໍ່ສາມາດສະຫງົບສະຕິອາລົມຂອງຕົວເອງໄດ້, ເອົາຕາມໃຈຕົວເອງຕະຫຼອດ, ວິຕະຫຼອດ. ແຕ່ເຮົາໄດ້ຮັບສິ່ງເຫຼົ່ານີ້ເຂົ້າມາປົວແປງໃນຊີວິດຈິດໃຈຂອງເຮົາ, ເຮົາໄດ້ຮັບຈາກອົງພະຜູ້ເປັນເຈົ້າລ້າໆ. ສະນັ້ນ ພະຜູ້ເປັນເຈົ້າຈຶ່ງບອກໃຫ້ພວກເຮົາຖ່າຍທອດສິ່ງເຫຼົ່ານີ້ອອກໃຫ້ກັບຄົນອື່ນລ້າໆ. ຄຳສັ່ງອັນນີ້ ພະເຈົ້າໄດ້ກະຕຸ້ນໃຫ້ອັກຄະສາວົກຂອງພະອົງຮັບໃຊ້ຄົນອື່ນ. ຜູ້ເຊື່ອຂອງພວກເຮົາທຸກວັນນີ້ກໍເໝືອນກັນ, ພວກເຮົາຄວນມີແຮງຈູງໃຈອັນດຽວກັນ, ເພາະພວກເຮົາໄດ້ຮັບພອນຈາກພະເຈົ້າລ້າໆ. ເຮົາຈຶ່ງຕ້ອງຊອກຫາໂອກາດ. ບໍ່ແມ່ນວ່າການຮັບໃຊ້ຄົນອື່ນເຮົາຈະໄດ້ມາງ່າຍໆ, ເຮົາຈະຕ້ອງຫາໂອກາດທີ່ຈະຊ່ວຍເຫຼືອຄົນອື່ນ ເພື່ອໃຫ້ເປັນພອນກັບຄົນອື່ນລ້າໆ. ໃຫ້ເຮົາເບິ່ງຕໍ່ຢູ່ໃນ 2 ກະສັດ ບົດທີ 4 ຂໍ້ທີ 14 ຫາ 17 ໄດ້ເວົ້າແນວນີ້. ເອລິຊາຖາມເຮກາຮາຊີວ່າ, ຄັນຊັ້ນຈະໃຫ້ຂ້ອຍຊ່ອຍຫຍັງລາວ? ຄົນໃຊ້ຈຶ່ງຕອບວ່າ, ມີຢູ່, ເພາະລາວເປັນຄົນບໍ່ມີລູກ ແລະ ຜົວຂອງລາວກໍເປັນຄົນເຖົ້າລະແກ່ຫຼາຍແລ້ວ. ເອລິຊາຈຶ່ງໃຫ້ຄົນໃຊ້ໄປເອີ້ນນາງກັບມາຫາອີກ. ນາງກໍມາຫາ ແລະ ກໍຢືນຢູ່ປະຕູ. ເພິ່ນຈຶ່ງບອກກັບນາງວ່າ, ປີໜ້າໃນເວລາດຽວກັນນີ້ ເຈົ້າຈະໄດ້ອຸ້ມລູກຊາຍ. ແຕ່ນາງອຸທານຂຶ້ນວ່າ, ໂອ້ ທ່ານເອີຍທ່ານ, ທ່ານເປັນຄົນຂອງພະເຈົ້າ, ກະລຸນາຢ່າຕົວະຂ້ານ້ອຍເລີຍ. ສົງໄສເນາະ. ແລະ ໃນຂໍ້ທີ 17 ໄດ້ບອກວ່າ, ແລ້ວຕໍ່ມາຍິງຄົນນີ້ກໍຖືພາ, ເມື່ອເຖິງເວລາກຳນົດກໍເກີດລູກຊາຍຕາມທີ່ເອລິຊາບອກໄວ້. ເມື່ອເຖິງກຳນົດຂອງເວລາທີ່ເອລິຊາບອກວ່າ ເວລານີ້ຂອງປີໜ້າ ລາວຈະໄດ້ອຸ້ມລູກຊາຍ, ມັນກໍເກີດຂຶ້ນອີ່ຫຼີ. ພີ່ນ້ອງທີ່ຮັກ, ການທີ່ຍິງຄົນນັ້ນໄດ້ສ້າງຫ້ອງ, ຍິງສາວຊູແນມໄດ້ສ້າງຫ້ອງຊັ້ນເທິງໄວ້ໃຫ້ອຳນວຍຄວາມສະດວກສະບາຍໃຫ້ກັບເອລິຊານັ້ນ. ເມື່ອເວລາເອລິຊາເດີນທາງມາທາງນີ້, ເອລິຊາຜູ້ເປັນຄົນຂອງພະເຈົ້າ ເປັນເຫດລາວເຮັດຫຍັງ? ລາວຢາກຈະຕອບແທນ, ຢາກໃຫ້ພອນຂອງພະເຈົ້ານັ້ນຜ່ານທາງລາວ, ທາງຊີວິດຂອງລາວ, ຕອບແທນຄວາມກະຕັນຍູທີ່ນາງນັ້ນໄດ້ເຮັດກັບລາວ, ໄດ້ໃຫ້ກັບລາວ. ເມື່ອເຮົາເບິ່ງຢູ່ໃນຂໍ້ທີ 13 ນັ້ນ, ເຮົາເບິ່ງວ່າເທື່ອນີ້ຄືເປັນເທື່ອທຳອິດທີ່ເອລິຊາໄດ້ພັກຢູ່ຫ້ອງຊັ້ນເທິງສ່ວນຕົວທີ່ບ້ານຂອງຍິງຊູແນມນັ້ນ. ສິ່ງນີ້ເຮັດໃຫ້ເອລິຊາຄິດຢາກຈະນຳເອົາພະພອນມາໃຫ້ກັບຍິງສາວຊູແນມ. ແຕ່ແລ້ວສິ່ງໜຶ່ງທີ່ເຮົາເຫັນກໍຄືວ່າ ທຸກຢ່າງຍິງສາວຊູແນມຄົນນີ້ລາວມີໝົດແລ້ວ, ລາວມີໝົດແລ້ວ, ຄົບຖ້ວນໝົດແລ້ວ. ສະນັ້ນ ເອລິຊາໄດ້ຖາມກັບກາຮາຊີ ຜູ້ທີ່ເປັນຜູ້ຮັບໃຊ້ຂອງລາວວ່າ, ລາວຈຶ່ງບອກໃຫ້ກາຮາຊີນີ້ໄປຖາມນາງຍິງສາວຊູແນມນັ້ນ. ເຮົາເຫັນຢູ່ໃນຈຸດນີ້ ເອລິຊາໄດ້ໃຊ້ຮາກາຊີເປັນຄົນກາງ ລະຫວ່າງຕົວຂອງເອລິຊາເອງກັບຍິງຊູແນມ. ນີ້ໝາຍຄວາມວ່າມັນເປັນຄວາມເໝາະສົມສິ່ງໜຶ່ງໃນສະໄໝນັ້ນທີ່ເຂົາເຈົ້າໄດ້ເຄີຍປະຕິບັດກັນມາ. ຜູ້ໃຫຍ່ຈະເຮັດອັນໃດກໍຕາມ, ຂ ຂົາເຈົ້າຈະຕ້ອງມີຜູ້ໜຶ່ງທີ່ເປັນຜູ້ຮັບໃຊ້ນັ້ນໄປທຳໜ້າທີ່ໂຕນີ້ແທນ ເພື່ອຈະນຳມາລາຍງານກັບເຂົາເຈົ້າ ເພື່ອໃຫ້ເຂົາເຈົ້າໄດ້ຮູ້ວ່າຜູ້ນັ້ນຕ້ອງການອັນໃດ. ອັນນີ້ມັນເປັນອັນປະເພນີຂອງເຂົາເຈົ້າເນາະ. ແລະເຮົາກໍເຫັນວ່າ ເກຮາຊີນັ້ນເປັນຜູ້ສຳຄັນໃນເລື່ອງນີ້. ເພາະຜ່ານທາງເກຮາຊີນັ້ນ ເອລິຊາຈຶ່ງຮັບຮູ້ເຖິງວ່າ ຄວາມປາດຖະໜາ ແລະ ຄວາມຕັ້ງໃຈຂອງຍິງຊູແນມຄົນນີ້ ລາວຕັ້ງໃຈດີ. ດັ່ງນັ້ນ ເອລິຊາຈຶ່ງຖາມວ່າ ເອລິຊານັ້ນຕັ້ງໃຈປາດຖະໜາດ້ວຍຄວາມດີວ່າ ຈະຕ້ອງມີສິ່ງໃດສິ່ງໜຶ່ງທີ່ຈະຮ້ອງໃຫ້ ຈະໃຫ້ກັບຍິງຄົນນີ້. ລາວຈຶ່ງຖາມຄົນໃຊ້ຂອງລາວວ່າ ຄັນຊັ້ນຈະໃຫ້ຂ້ອຍຊ່ອຍຫຍັງລາວ? ເພາະຫຍັງລາວຈຶ່ງຖາມແບບນີ້? ພີ່ນ້ອງທີ່ຮັກ, ໃນຖານະເປັນຜູ້ຮັບໃຊ້ຂອງພະເຈົ້າ, ເປັນຜູ້ປະກາດພະທຳຂອງພະເຈົ້າ, ເອລິຊາ ລາວຮູ້ດີວ່າໜ້າທີ່ຂອງລາວເປັນອັນໃດ. ໜ້າທີ່ຂອງລາວເປັນເໝືອນກັບຜູ້ຊ່ວຍ ຜູ້ປົກຄອງ, ຜູ້ຊ່ວຍກະສັດ. ລາວອາດຈະເປັນຫູເປັນຕາໃຫ້ກັບກະສັດ ຫຼື ລາວຈະຊ່ວຍໃນການທີ່ວ່າ ຊ່ວຍກະສັດໃນການບັນຊາກອງທັບຂອງກະສັດກໍໄດ້. ສະນັ້ນ ລາວຈຶ່ງຄິດໃນໂຕລາວວ່າ ຖ້າຜູ້ຍິງຊາວຊູແນມຄົນນີ້ ຫຼື ສາມີຂອງລາວຕ້ອງການສິ່ງໃດສິ່ງໜຶ່ງ ບໍ່ວ່າຈະຄວາມປອດໄພ ຫຼື ຂາດເຂີນອັນໃດກໍຕາມ, ລາວສາມາດນຳຄວາມຕ້ອງການຂອງຍິງຄົນນີ້ໄປກາບທູນກັບພະລາຊາໄດ້, ກັບກະສັດໄດ້. ແຕ່ເຮົາເຫັນຄຳຕອບຂອງຍິງຄົນນັ້ນ, ລາວບອກວ່າ ຂ້ານ້ອຍດຳລົງຊີວິດໃນບັນດາປະຊາຊົນຂອງຂ້ານ້ອຍເອງ, ຂ້ານ້ອຍກໍພໍຢູ່ພໍກິນແລ້ວ. ອັນນີ້ມັນເປັນການຢືນຢັນໃຫ້ເຮົາເຫັນວ່າ ຍິງຄົນນີ້, ຄອບຄົວຂອງລາວມີຄວາມອຸດົມສົມບູນ. ມີຄວາມອຸດົມສົມບູນດີ. ສະນັ້ນ ສິ່ງນີ້ມັນຈຶ່ງເປັນສິ່ງທີ່ໜ້າສົນໃຈທີ່ສຸດຂອງເອລິຊາໃນຄວາມຮູ້ສຶກຂອງລາວ ແລະ ກໍເຮັດໃຫ້ລາວຕ້ອງສັບສົນ ເມື່ອເຫັນຄຳຕອບທີ່ເກຮາຊີນຳມາວ່າ ມາໃຫ້. ລາວກໍເຫັນວ່າທຸກຢ່າງເຕັມໄປໝົດ. ລາວຈຶ່ງຖາມເກຮາຊີນວ່າ ຄັນຊັ້ນຈະໃຫ້ຂ້ອຍຊ່ອຍຢ່າງໃດ? ການເວົ້າກັບກະສັດ ຫຼື ການບັນຊາກອງທັບອັນນັ້ນຂອງກະສັດນັ້ນ ອາດເປັນສິ່ງທີ່ດີທີ່ສຸດສຳລັບເອລິຊາ ທີ່ເອລິຊາສາມາດເຮັດໄດ້. ແຕ່ວ່າຈະມີຄຸນຄ່າອັນໃດທີ່ວ່າຫຼາຍກວ່າເງິນ ຫຼື ຄວາມໂປດປານທີ່ເປັນພິເສດຈາກກະສັດ? ກໍຄືເມື່ອເຮົານຳສິ່ງໃດສິ່ງໜຶ່ງທີ່ໄປຂໍຄວາມໂປດປານຈາກກະສັດນັ້ນ, ເງິນຄຳມັນກໍຍັງບໍ່ໄດ້ທໍ່ ແມ່ນບໍ່? ອັນນີ້ຄືກັນ, ລາວຈະເອົາອັນໃດໃຫ້? ແຕ່ເຮົາຂອບຄຸນພະເຈົ້າ, ເກຮາຊີນໄດ້ແນະນຳວ່າ ຍິງຊູແນມຄົນນີ້ຄວນຈະໄດ້ຮັບພະພອນທີ່ເປັນໜ້າຊື່ນຊົມ ແລະ ພໍໃຈຫຼາຍກວ່າເງິນກວ່າຄຳຈະຕອບເທົ່ານັ້ນ. ລາວບອກວ່າມີຢູ່ເລື່ອງໜຶ່ງວ່າ ຍິງຄົນນີ້ລາວມີໝົດທຸກຢ່າງ, ແຕ່ລາວບໍ່ມີລູກ, ເພາະວ່າຜົວຂອງລາວຫັ້ນເຖົ້າແລ້ວ, ແກ່ຫຼາຍແລ້ວ. ສະນັ້ນເອລິຊາຈຶ່ງບອກໃຫ້ຄົນໃຊ້ຂອງລາວຫັ້ນໄປຮ້ອງກັບຄືນມາ ແລະ ລາວກໍບອກໄປວ່າ ປີໜ້າໃນເວລາດຽວກັນນີ້ເຈົ້າຈະໄດ້ລູກຊາຍ. ສິ່ງນີ້ເບິ່ງມັນອາດຄືຈັ່ງວ່າແປກປະຫຼາດໃຈ ເມື່ອຄຳເວົ້າຂອງນາງເວົ້າຕໍ່ອັນນັ້ນເອລິຊາວ່າ ໂອ້ ທ່ານເອີຍ, ທ່ານເອີຍ, ທ່ານເປັນຄົນຂອງພະເຈົ້າ, ກະລຸນາຢ່າຕົວະຂ້ານ້ອຍເລີຍ. ພີ່ນ້ອງ, ເຮັດໃຫ້ຂ້ານ້ອຍເຫັນສິ່ງໜຶ່ງຢູ່ໃນຊີວິດຂອງພວກເຮົາທີ່ເປັນຜູ້ເຜີຍພະວະຈະນະຂອງພະເຈົ້າ. ບາງຄັ້ງຄົນອາດຈະເວົ້າວ່າ, ຈະເບິ່ງເຮົາວ່າ ເຮົາອາດຈະມີອັນນ່າຄວາມສາມາດເປັນພິເສດອັນໜຶ່ງທີ່ຈະໃຫ້ພອນຄົນອື່ນ ແລະ ສິ່ງເຫຼົ່ານັ້ນຈະເກີດຂຶ້ນ. ໃນນີ້, ແຕ່ວ່າສິ່ງໜຶ່ງທີ່ເຮົາເຫັນຢູ່ໃນນີ້, ທີ່ເຮົາເຫັນ ກໍຄືວ່າເຮົາເຫັນພະຫັດຂອງພະເຈົ້າຜ່ານທາງຜູ້ຮັບໃຊ້ຂອງພະອົງໄປເຖິງຄົນອື່ນ ໃນການຊ່ວຍເຫຼືອຄົນອື່ນ. ເອລິຊາບໍ່ໄດ້ຕົວະ ເອລິຊາບໍ່ໄດ້ຕົວະ. ເມື່ອເຖິງເວລານັ້ນມາຈິງໆ ຍິງຄົນນັ້ນກໍເກີດລູກເນາະ. ນີ້ມັນເປັນເຫດຜົນ ແລະ ຄວາມແປກປະຫຼາດໃຈ. ຖ້າເຮົາເບິ່ງຄວາມຈິງຢູ່ໃນຍິງຄົນນັ້ນວ່າລາວມີຊື່ສຽງ ມີຊື່ສຽງດີ, ເຮົາເຫັນວ່າໃນຄຳນີ້ມັນໄດ້ພັນລະນາ ອ້າວ ພັນລະນາເຮົາເຫັນເຖິງຄວາມທີ່ເປັນອາວຸໂສ ເປັນອາວຸໂສ. ສະນັ້ນເລື່ອງການເກີດລູກນີ້ ມັນເປັນເລື່ອງການອັດສະຈັນເນາະ. ຂອງລາວບອກວ່າຜົວຂອງລາວກໍເຖົ້າແລ້ວ ມີອາຍຸຫຼາຍແລ້ວ ຈະເກີດໄດ້ຈັ່ງໃດ? ແຕ່ເອລິຊາໄດ້ບອກແນວນັ້ນ. ແລະ ອັນທີສອງກໍຄືວ່າ ບໍ່ມີບ່ອນໃດໃນເລື່ອງນີ້ທີ່ພວກເຮົາເຫັນວ່າແມ່ຍິງຊູແນມຄົນນີ້ໄດ້ສະແດງໃຫ້ເປັນແຮງຈູງໃຈວ່າລາວຈະຕ້ອງການອັນໃດ ທີ່ລາວໃຫ້ອາຫານ ແລະ ບ່ອນພັກເຊົາກັບເອລິຊານັ້ນ. ແຕ່ລາວເຮັດຫຍັງ? ແຕ່ລາວເຮັດດ້ວຍຄວາມຕັ້ງໃຈຂອງລາວ, ດ້ວຍຄວາມຕັ້ງໃຈຂອງລາວວ່າ ຕ້ອງການຂອງລາວທີ່ຢາກຈະເຮັດໃຫ້ ທີ່ຢາກຈະເຮັດໃຫ້. ແລ້ວເຮົາເບິ່ງ ເມື່ອເອລິຊາໄດ້ບອກລາວ ຄຳເວົ້າຂອງລາວ ຖ້າເຮົາຟັງເບິ່ງ ຄືກັບລາວບໍ່ເຊື່ອ ບອກ ໂອ້ ທ່ານເອີຍ ທ່ານເອີຍ ທ່ານເປັນຄົນຂອງພະເຈົ້າ ຈະເວົ້າມຸສາໄດ້ບໍ່? ຊິຕົວະຂ້ານ້ອຍເຮັດຫຍັງ? ຂ້ານ້ອຍເຖົ້າແລ້ວ ຜົວຂອງຂ້ານ້ອຍກໍເຖົ້າແລ້ວ ມັນຈະເກີດໄດ້ຈັ່ງໃດ? ນີ້ກໍສະແດງໃຫ້ເຫັນວ່າ ພະພອນອັນນີ້ມັນເປັນການເຫຼືອເຊື່ອສຳລັບນາງ, ນາງເຊື່ອ, ນາງບໍ່ເຊື່ອເນາະ. ອັນທີສາມກໍວ່າ ມີຄວາມເຊື່ອທົ່ວໄປວ່າ ການເກີດລູກຊາຍເປັນຫຼັກຖານຂອງການໄດ້ຮັບພະພອນຈາກພະເຈົ້າ. ດັ່ງນັ້ນ ເມື່ອຄູ່ຜົວເມຍໃດກໍຕາມໃນສະໄໝຂອງເຂົາເຈົ້ານັ້ນ ຫາກວ່າບໍ່ມີລູກ ບໍ່ມີລູກ ບໍ່ມີເຕົ້າ ເຂົາເບິ່ງຄືວ່າມັນເປັນສັນຍານໃຫ້ເຂົາເຈົ້າຮູ້ວ່າ ເຂົາເປັນຄົນບາບ, ເຂົາເປັນຄົນຫຍາບ, ເປັນຄົນບາບ. ດັ່ງນັ້ນ ຄົນຈຶ່ງມັກເວົ້າວ່າ ຖ້າເຂົາເກີດໄດ້ລູກຊາຍນະ ເຂົາເຈົ້າຈະມີຄວາມຕື່ນເຕັ້ນ ແລະ ອັດສະຈັນ. ເຊັ່ນດຽວກັບເຮົາເຫັນອາບຣາຮາມ ແລະ ນາງສາລາຍເນາະ ເມື່ອລາວໄດ້ເກີດລູກຊາຍຄືອີຊາກນັ້ນ ແລະ ກໍເຮົາໄດ້ເບິ່ງ ເຮົາກໍໄດ້ເຫັນສະຕໍຣີຂອງເຊຄາຣິຍາ ແລະ ເອລິຊາເບັດເມຍຂອງລາວ ເມື່ອລາວເກີດໂຢຮັນບັບຕິສໂຕ. ນີ້ມັນເປັນການຢືນຢັນວ່າພະພອນແມ່ນໄດ້ຮັບມາເພາະເປັນຄວາມບໍລິສຸດ. ເຂົາເຮັດໃຫ້ເຂົ້າໃຈຈັ່ງຊັ້ນ. ຖ້າບໍ່ມີລູກມີເຕົ້າ ຄືເຂົາເປັນຄົນບາບ. ແຕ່ວ່າເມື່ອເວລາເຂົາກັບເຖົ້າແກ່ແບບນີ້ ເຂົາເຈົ້າໄດ້ຮັບ ເພາະວ່າຄວາມບໍລິສຸດຂອງເຂົາເຈົ້າເນາະ. ແຕ່ເຂົາບໍ່ໄດ້ເຂົ້າໃຈເຖິງພະປະສົງ ແລະ ຄວາມຕ້ອງການຂອງພະເຈົ້າ. ພະເຈົ້າຢາກເຮັດຫຍັງ ພະອົງກໍເຮັດເນາະ. ພະອົງມີອະທິປະໄຕໃນໂຕຂອງພະອົງເອງ. ສະນັ້ນ ພີ່ນ້ອງທີ່ຮັກ, ຂ້າພະເຈົ້າຫວັງວ່າພວກທ່ານຈະເບິ່ງທັດສະນະຂອງພະບິດາ ຂອງພະເຈົ້າພະບຸດ ພະບິດານັ້ນ ແລະ ພະຄຸນຂອງພະອົງໃນທາງທີ່ຖືກຕ້ອງ. ຂ້າພະເຈົ້າເຄີຍອະທິຖານໃຫ້ທ່ານປະຖິ້ມຄວາມຄິດທີ່ບໍ່ຖືກຕ້ອງນັ້ນ ໃຫ້ເຫັນສິ່ງທີ່ພະເຈົ້າເຮັດ. ຢ່າໃຫ້ເຮົາເບິ່ງພະເຈົ້າວ່າ ໂອ້ຍ ພະເຈົ້າເປັນຜູ້ຜະເດັດການ, ພະເຈົ້າເປັນຜູ້ຈົດຈຳຄວາມຜິດ ແລະ ພະເຈົ້າເປັນຜູ້ໂຫດຮ້າຍທີ່ສຸດ. ເພາະວ່າຫຍັງ? ຫຼາຍຄົນເຄີຍເວົ້າວ່າ ຖ້າເຮົາບໍ່ເຊື່ອໃນອົງພະເຢຊູຄຣິດ ຈະຕົກນະລົກ. ຟັງແລ້ວ ຫຼາຍຄົນກໍວ່າເປັນໂຫດຮ້າຍ. ຜູ້ໃດບໍ່ເຊື່ອພະເຢຊູຄຣິດຕາຍ ຕົກນະລົກ ມັນໂລ່ງຕິ. ແຕ່ບໍ່ເປັນຢ່າງນັ້ນ ພີ່ນ້ອງ. ພະເຈົ້າຢາກໃຫ້ເຮົາຮຽນຮູ້ ແລະ ເຫັນພະຄຸນຄວາມຮັກຂອງພະອົງ. ສະນັ້ນ ຂ້າພະເຈົ້າຂໍເຊີນຊວນໃຫ້ພີ່ນ້ອງໃຫ້ມອງເບິ່ງຄວາມຮັກຂອງພະເຈົ້າພະບິດາຂອງພວກເຮົາ ຜູ້ທີ່ຊົງສ້າງພວກເຮົາມາ. ໃຫ້ເຮົາເບິ່ງອີກໃນ 2 ກະສັດ ບົດທີ 4 ຂໍ້ທີ 32 ກັບ 37. ເມື່ອເອລິຊາເຂົ້າໄປໃນເຮືອນ, ເພິ່ນກໍເຫັນເດັກນ້ອຍນອນຢູ່ເທິງຕຽງ. ເພິ່ນຈຶ່ງອັດປະຕູໄວ້ ແລ້ວໄດ້ອ້ອນວອນຫາພະຜູ້ເປັນເຈົ້າ. ເພິ່ນຂຶ້ນເທິງຕຽງ ແລະ ນອນຢຽດຕົວລົງເຕັງເດັກນ້ອຍ ໂດຍເອົາປາກເຕັງປາກ ຕາເຕັງຕາ, ມືເຕັງມື. ເມື່ອເພິ່ນຢຽດເຕັງເດັກນ້ອຍຢູ່ນັ້ນ, ເນື້ອໜັງຂອງເດັກນ້ອຍກໍຮູ້ສຶກອຸ່ນຂຶ້ນມາ. ເພິ່ນຈຶ່ງລຸກຂຶ້ນຍ່າງໄປມາໃນຫ້ອງ ແລ້ວນອນຢຽດຕົວເຕັງເດັກນ້ອຍອີກເທື່ອໜຶ່ງ. ເທື່ອນີ້ເດັກນ້ອຍໄດ້ຈາມເຖິງເຈັດເທື່ອ ແລະ ມືນຕາຂຶ້ນ. ແລ້ວເອລິຊາໄດ້ຮ້ອງບອກເກຊາຮາຊີ ໃຫ້ໄປເອີ້ນແມ່ຂອງເດັກນັ້ນມາ. ເມື່ອນາງມາຮອດ, ເພິ່ນຈຶ່ງເວົ້າຕໍ່ນາງວ່າ, ເອົາລູກຊາຍຂອງເຈົ້າໄປແມ້. ນາງກໍເຂົ້າໄປກົ້ມຂາບຕີນເອລິຊາ ແລະ ພາລູກຊາຍຂອງນາງອອກໄປ. ເຮົາເຫັນພະພອນຂອງພະເຈົ້າໃຫ້ກັບນາງ, ນາງໄດ້ຮັບລູກ, ນາງໄດ້ຮັກລູກ, ໄດ້ເກີດລູກ ແລະ ກໍໃຫຍ່. ໃນເວລານີ້ທີ່ເຮົາອ່ານພະຄຳຕອນນີ້ ເຮົາເຫັນວ່າລູກຊາຍຂອງເພິ່ນນັ້ນກຳລັງໃຫຍ່, ສາມາດຍ່າງໄປມາໄປໄດ້, ແຕ່ກໍບໍ່ແມ່ນໃຫຍ່ເຖິງຂະໜາດ ໃນຂະນະທີ່ແບບວ່າພໍ່ແມ່ກຳລັງອຸ້ມ, ຍັງອຸ້ມໄດ້ຢູ່, ນັ່ງຕັກພໍ່ແມ່ໄດ້ຢູ່. ແຕ່ວ່າມື້ນັ້ນບັງເອີນລູກຂອງລາວຫັ້ນໄດ້ເຈັບຫົວ, ເຈັບຫົວປວດຫົວ ແລະ ກໍໄດ້ຕາຍ. ໄດ້ຕາຍ. ຍິງຊູເນມຄົນນີ້ເຮັດຈັ່ງໃດ? ລາວໄດ້ໄປຫາເອລິຊາ. ຖ້າເຮົາຈະອ່ານຄືນຢູ່ໃນບົດທີ 4 ຂໍ້ທີ 22 ຫາ 28 ນີ້ ເຮົາຈະເຫັນວ່າ ເມື່ອເຫດການທີ່ມັນເກີດຂຶ້ນນັ້ນ ລາວເຮັດຈັ່ງໃດ? ລາວໄດ້ເອົາລູກຂອງລາວນັ້ນໄປປະໄວ້ໃນຫ້ອງຊັ້ນເທິງ, ຫ້ອງທີ່ເປັນບ່ອນຫ້ອງພັກສ່ວນຕົວຂອງເອລິຊານັ້ນ, ແລ້ວລາວກໍໃຫ້ຄົນໃຊ້ຂອງລາວໄປເອົາລໍ. ລາວຟ້າວໄປຫາເອລິຊາໃນທັນທີ. ສິ່ງທີ່ ປາກົດການທີ່ລາວເຮັດ ແລະ ສິ່ງທີ່ລາວກະທຳຢູ່ໃນເວລານີ້ ໄດ້ສະແດງໃຫ້ເຮົາເຫັນເຖິງວ່າ ເຮົາຄວນຈະໄວ້ວາງໃຈໃນພະເຈົ້າ ໃນສະຖານະການທີ່ໂຫດຮ້າຍກັບພວກເຮົາ ອັນໃດກໍດີ ວ່າເຮົາຈະເຮັດຈັ່ງໃດ. ຢູ່ໃນບ່ອນນີ້ເຮົາເຫັນວ່າ ອັນທີໜຶ່ງທີ່ນາງເຮັດຄື ນາງບໍ່ໄດ້ໃສ່ໃຈທີ່ຈະຟັງຄົນໃດເວົ້າອັນໃດ. ນາງມີແຕ່ບອກວ່າ ນາງເອົາລູກໄວ້, ລາວບໍ່ໄດ້ບອກກັບໃຜອີກວ່າລູກລາວຕາຍແລ້ວ. ນາງເອົາລູກລາວໄວ້ຢູ່ເທິງນັ້ນ ແລ້ວກໍບອກກັບຜົວວ່າ ຂ້ອຍຈະໄປຫາເອລິຊາໃນເວລານີ້. ຜົວລາວອາດຈະບໍ່ພໍໃຈໃນການສິ່ງທີ່ຮູ້ວ່າຂ່າວລູກວ່າລູກຕາຍແລ້ວ ຍັງຈະປົບໜີໄປທາງອື່ນວ່າ. ຖ້າຄົນເຮົາໃນທຸກມື້ນີ້ ຖ້າວ່າມີຄົນຜູ້ໜຶ່ງໃນຄອບຄົວຫາກເສຍແລ້ວ ແຕ່ວ່າຜູ້ໜຶ່ງຍັງໜີໄປທາງອື່ນນະ ໃນເວລານັ້ນນະ ເຮົາອາດຈະເຫັນ ເຮົາອາດຈະເບິ່ງໃນແບບນັ້ນ ແບບດຽວກັບທີ່ສາມີຂອງນາງນີ້ໄດ້ເວົ້າ. ອັນທີສອງ ຂະໜົບທຳນຽມອັນໃດກໍຕາມ ທີ່ຈະເປັນຄວາມເຊື່ອ ຄວາມຫວັງອັນໃດກໍຕາມ ທີ່ຈະເຮັດຕໍ່ຄົນຕາຍນັ້ນ ລາວໄດ້ປະໝົດທຸກຢ່າງ, ລາວມຸ່ງໜ້າໄປຫາເອລິຊາ. ແລະ ເມື່ອເວລາເອລິຊາເຫັນລາວເຮັດຫຍັງ? ເອລິຊາເຫັນລາວ, ເອລິຊາກໍໄດ້ບອກໃຫ້ເກຮາຊີ ຄົນໃຊ້ຂອງລາວ ເປັນຕົວແທນອອກໄປເພື່ອຕ້ອນຮັບ. ນີ້ເປັນວັດທະນະທຳອັນໜຶ່ງຂອງເຂົາເຈົ້າຄືກັນ ທີ່ວ່າຜູ້ຮັບໃຊ້ຈະຕ້ອງໄປຮັບເທົ່ານັ້ນ. ແຕ່ນາງເຮັດຫຍັງ? ນາງບໍ່ໄດ້ສົນໃຈນຳການທີ່ວ່າຜູ້ນັ້ນອອກມາທັກທາຍ ແລະ ຖາມວ່າ, ແຕ່ນາງມຸ່ງໜ້າຍ່າງເຂົ້າໄປຫາໂດຍກົງ, ໄປຫາເອລິຊາ. ໄປຫາເອລິຊາ. ນາງບໍ່ໄດ້ສົນໃຈກັບສິ່ງໃດເລີຍ. ແລະ ອັນທີສາມ ເອລິຊາບອກ, ນາງໄດ້ບອກເອລິຊາເຖິງຄວາມຕ້ອງການຂອງນາງ. ໄດ້ບອກເຖິງຄວາມຕ້ອງການຂອງນາງ. ພີ່ນ້ອງທີ່ຮັກ, ອັນນີ້ເປັນສິ່ງໜຶ່ງທີ່ບອກກັບພວກເຮົາວ່າ ເວລາໃດກໍຕາມທີ່ພວກເຮົາປະເຊີນໜ້າກັບບັນຫາອັນໃດກໍຢ່າ, ຈະເປັນບັນຫານ້ອຍ, ບັນຫາໃຫຍ່, ບັນຫາຮ້າຍແຮງກໍຢ່າ, ສິ່ງແລກທີ່ເຮົາຄວນຈະເຮັດ ຄືເຮົານຳເອົາບັນຫານັ້ນເຂົ້າໄປກາບທູນຕໍ່ພະເຈົ້າ, ເຮົານຳບັນຫານັ້ນເຂົ້າສູ່ການອະທິຖານຂອງພວກເຮົາ ດ້ວຍຕົວຂອງເຮົາເອງ ຕົງກັບພະເຈົ້າ ເພື່ອຂໍການຊົງ ອັນນັ້ນນາ ການຊົງນຳຂອງພະເຈົ້າຊ່ວຍພວກເຮົາ. ລາວເຂົ້າໄປຫາເອລິຊາ, ລາວບອກກັບເອລິຊາແນວໃດ? ລູກທີ່ພະເຈົ້າປະທານໃຫ້ຂ້ານ້ອຍໃນເວລານີ້ ລາວໄດ້ຕາຍແລ້ວ. ລາວໄດ້ຕາຍແລ້ວ. ພີ່ນ້ອງ, ເຮົາເບິ່ງດູ, ເບິ່ງເຖິງຄວາມໄວ້ວາງໃຈຂອງລາວກັບພະເຈົ້າ, ກັບພະເຈົ້າ. ພະເຈົ້າໄດ້ຕອບ, ພະເຈົ້າໄດ້ຕອບ, ໄດ້ໃຫ້, ໄດ້ທຳງານຜ່ານເອລິຊາ, ໃຫ້ເອລິຊາອວຍພອນລາວໃຫ້ລາວໄດ້ລູກ. ແຕ່ວ່າເມື່ອເຖິງເວລານີ້ ລູກລາວຕາຍ, ລູກລາວຕາຍ. ລາວມີຄວາມໂສກເສົ້າ, ລາວຫຼົບຄືນໄປຫາເອລິຊາ. ລາວບອກວ່າ ລູກທີ່ພະເຈົ້າເອົາໃຫ້ແລ້ວ, ປະທານໃຫ້ນັ້ນ ໄດ້ຕາຍແລ້ວ. ພະເຈົ້າເອງຕອບສະໜອງຄວາມເຊື່ອ, ຄວາມໄວ້ວາງໃຈຂອງນາງ ໂດຍຜ່ານທາງເອລິຊາ. ເມື່ອເອລິຊາໄດ້ຍິນດັ່ງນັ້ນ, ໄດ້ຍິນຂ່າວແບບນັ້ນກັບນາງຊູແນມນີ້, ຍິງຊູແນມຄົນນີ້, ເອລິຊາຮູ້ວ່າພະພອນຕົວນີ້ ລາວອັນນັ້ນ. ເມື່ອເຮົາເບິ່ງ ພີ່ນ້ອງ, ເຮົາເບິ່ງການອັດສະຈັນອັນນີ້, ມັນເປັນການອັດສະຈັນທີ່ລຶກລັບ, ທີ່ລຶກລັບ. ເອລີຢາໄປທີ່ບ້ານ ແລະກໍນອນເທິງໂຕະຂອງເດັກນ້ອຍ, ນອນທັບຂອງເດັກນ້ອຍ ແລະເອົາປາກຈູບປາກ, ເອົາຕາຈູບຕາ, ເອົາມືຈູບມື. ຮ່າງກາຍຂອງເດັກນ້ອຍນັ້ນອຸ່ນຂຶ້ນມາ. ແຕ່ລະເພິ່ນເຮັດເທື່ອທີສອງ ເດັກນ້ອຍນັ້ນໄດ້ຈາມອັນນັ້ນ. ບໍ່ແມ່ນເອລິຊາເຮັດການອັດສະຈັນ ພີ່ນ້ອງ. ການອັດສະຈັນ ແລະ ຄວາມລຶກລັບນີ້ແມ່ນຂຶ້ນຢູ່ກັບພະເຈົ້າແຫ່ງຟ້າສະຫວັນ. ພວກເຮົາບໍ່ສາມາດເຮັດຫຍັງໄດ້. ສິ່ງທີ່ພວກເຮົາເຫັນໃນເວລານີ້ຄືການຕອບສະໜອງຂອງພະເຈົ້າ, ຄືພະຫັດຂອງພະເຈົ້າທີ່ກຳລັງເຮັດຜ່ານທາງເອລິຊາ ໃຫ້ລູກຂອງລາວໄດ້ມີໂອກາດກັບຄືນມາອີກ. ພີ່ນ້ອງທີ່ຮັກ, ຂ້ານ້ອຍເຊື່ອ, ຂ້ານ້ອຍເຂົ້າໃຈໃນພວກເຮົາທີ່ເປັນຜູ້ທີ່ເປັນໄພ່ພົນຂອງພະເຈົ້າ ແລະ ກໍຢາກຈະບອກເລື່ອງລາວຂອງພະເຢຊູຄຣິດໃຫ້ກັບຄົນອື່ນໄດ້ເຂົ້າໃຈ. ບາງຄັ້ງເຮົາກໍອາດຈະຄິດວ່າຜູ້ທີ່ເຮົາໄປຫານັ້ນ ເຂົາເຈົ້າກໍນັບຖືສາສະໜາດີ ແລະ ເຮົາກໍເຫັນວ່າສາສະໜາທີ່ເຂົາເຈົ້າກຳລັງເຮັດຢູ່ນັ້ນ, ເຂົາກຳລັງປະຕິບັດຢູ່ນັ້ນ, ມັນເບິ່ງຄືອະລັງການ, ຄືໜ້າຕື່ນເຕັ້ນ, ຄືເປັນສິ່ງທີ່ປະທັບໃຈທີ່ເຮົາເຫັນຮູບຕ່າງໆທີ່ເຂົາເຈົ້າໄວ້ນັ້ນ ແລະ ເຮົາເຮັດໃຫ້ເຮົາຢຸດລະງັກ ບໍ່ກ້າທີ່ຈະບອກກັບຄົນນັ້ນວ່າ ເລື່ອງຂອງພະເຢຊູຄຣິດ. ແຕ່ເຮົາຢາກໃຫ້ພີ່ນ້ອງເຂົ້າໃຈວ່າ ພວກເຮົາທີ່ເຊື່ອໃນພະເຢຊູຄຣິດນັ້ນ ບໍ່ແມ່ນເຮົາເຊື່ອໃນສາສະໜາຄຣິດ, ແຕ່ເຮົາເຊື່ອໃນພະຜູ້ເປັນເຈົ້າຜູ້ຊົງສ້າງ. ສະນັ້ນເຮົາຈຶ່ງບໍ່ເຫັນສິ່ງທີ່ວ່າ ເປັນຮູບປັ້ນ ຫຼື ສິ່ງໃດກໍຕາມທີ່ຈະເປັນເຮັດໃຫ້ພວກເຮົາໄດ້ປະຕິບັດຕໍ່ສິ່ງເຫຼົ່ານັ້ນ. ແຕ່ວ່າສິ່ງເຫຼົ່ານັ້ນມັນໄດ້ສະແດງອອກຈາກເຖິງໃນຈິດໃຈຂອງພວກເຮົາ ເຫັນເຖິງຄວາມເຊື່ອຂອງພະເຈົ້າ ຂອງເຮົາໃນພະເຈົ້າ. ສະນັ້ນ ພີ່ນ້ອງທີ່ຮັກ, ໃນການບອກຂອງພວກເຮົາ ທີ່ເຮົາຈະເຫັນການອັດສະຈັນໄດ້ເກີດຂຶ້ນນັ້ນ ມັນບໍ່ແມ່ນເລື່ອງຂອງເຮົາ ແລະ ເຮົາຈະເຫັນຄົນນັ້ນໄດ້ຮັບການຢຽວຢາ ຫຼື ໄດ້ຮັບການເອີ້ນ ມັນບໍ່ແມ່ນໜ້າທີ່ຂອງເຮົາ, ແຕ່ໜ້າທີ່ຂອງເຮົາກໍຄືເຮົາໄດ້ບອກ ແລະ ແມ່ນໜ້າທີ່ຂອງພະເຈົ້າເປັນຜູ້ທີ່ເອີ້ນເອົາ ແລະ ຄົນນັ້ນຈະຕອບສະໜອງຕໍ່ການຊົງເອີ້ນຂອງພະເຈົ້າ. ສະນັ້ນ ພີ່ນ້ອງທີ່ຮັກ, ພະພອນຂອງພວກເຮົາມີຂຶ້ນ ແຕ່ເຮົາຟັງກໍເປັນການຍາກ ເປັນການສົງໄສຢູ່ວ່າ ເມື່ອເຮົາສູ່ຮັບໃຊ້ຄົນອື່ນ ເມື່ອຮັບໃຊ້ຄົນອື່ນ ເຮົາຈະໄດ້ຮັບພະພອນ. ແຕ່ໃນທາງກົງກັນຂ້າມຂອງຄົນສ່ວນຫຼາຍທີ່ເຂົາເຈົ້າຄິດວ່າ ຖ້າເຂົາຈະໄດ້ຮັບພະພອນນັ້ນ ເຂົາຈະຕ້ອງມີພອນຈາກພະເຈົ້າກ່ອນ, ພະເຈົ້າຈະຕ້ອງເທພະພອນໃຫ້ກັບເຂົາຫຼາຍກ່ອນ ແລະ ເຂົາຈຶ່ງຈະສາມາດໃຫ້ກັບຄົນອື່ນ. ແຕ່ສຳລັບເຮົາ, ພະເຈົ້າບອກໃຫ້ເຮົາໄປເຮັດໃນສິ່ງທີ່ເຮົາມີແລ້ວ, ແຕ່ພະເຈົ້າຈະມາເພີ່ມພູນໃຫ້ສິ່ງທີ່ມີນັ້ນງອກເງີຍຂຶ້ນໄປຫຼາຍຂຶ້ນ. ເອເມນ. ຂໍພະເຈົ້າອວຍພະພອນ. ສາທຸການແດ່ອົງພະບິດາເຈົ້າ, ຂອບພະຄຸນສຳລັບພະວັດຈະນະຂອງພະອົງທີ່ພະອົງຊົງເຍືອງໃຫ້ໝູ່ຂ້ານ້ອຍໄດ້ເຫັນໃນວິທີທາງທີ່ພະອົງໄດ້ຊົງກະທຳຕໍ່ຊີວິດຂອງໝູ່ຂ້ານ້ອຍ ເມື່ອໝູ່ຂ້ານ້ອຍຫາກຕອບສະໜອງຕໍ່ຄວາມຕ້ອງການຂອງຄົນອື່ນ, ຊ່ອຍເຫຼືອຄົນອື່ນໃຫ້ຮູ້ຈັກພະອົງ. ພະບິດາເຈົ້າຂ້າ, ໝູ່ຂ້ານ້ອຍຂອບຄຸນສຳລັບເລື່ອງນີ້ ແລະ ໃນວັນນີ້ໝູ່ຂ້ານ້ອຍກໍໄດ້ສິ້ນສຸດຈາກການນະມັດສະການ ແລະ ຈະແຍກຍ້າຍກັນກັບບ້ານ. ກໍຂໍໃຫ້ພະອົງຊົງສະຖິດຢູ່ນຳໝູ່ຂ້ານ້ອຍ. ບໍ່ວ່າໝູ່ຂ້ານ້ອຍຈະທຳມາຫາກິນອັນໃດ, ກໍຂໍໃຫ້ທຸກສິ່ງນັ້ນເກີດປະໂຫຍດ, ເກີດຜົນດີໃນມືຂອງໝູ່ຂ້ານ້ອຍ ແລະ ກໍຂໍໃຫ້ໝູ່ຂ້ານ້ອຍໄດ້ມີໂອກາດ ແລະ ເວລາໄດ້ເຂົ້າມາສັນລະເສີນພະອົງເຈົ້າອີກໃນອາທິດຕໍ່ໄປ. ສະນັ້ນ ໝູ່ຂ້ານ້ອຍຈຶ່ງອ້ອນວອນອະທິຖານຕໍ່ພະອົງເຈົ້າດ້ວຍຄວາມເຊື່ອ ໂດຍພະນາມອັນບໍລິສຸດຂອງພະມະຫາເຢຊູຄຣິດເຈົ້າ. ເອເມນ. ເອເມນ. ຂອບຄຸນພະເຈົ້າ. ຂໍພະເຈົ້າອວຍພອນພີ່ນ້ອງທຸກຄົນ. ເລີກແລ້ວບໍ່? ເລີກແລ້ວ. ໂອ້ ໄທເວົ້າວ່າ